ານກໍ່ສ້າງເສັ້ນທາງເບຕົງຂອງພີ່ນ້ອງພໍ່ແມ່ປະຊາຊົນບ້ານນາກະລາ ເມືອງສອງຄອນ ແຂວງສະຫວັນນະເຂດ ອອກສູ່ເສັ້ນທາງເລກທີ 13 ໃຕ້ ໄລຍະທີ 4 ແມ່ນມີຄວາມຄືບໜ້າໄວສົມຄວນ, ຊຶ່ງທາງການຈັດຕັ້ງບ້ານ ພ້ອມດ້ວຍເຖົ້າແກ່ແນວໂຮມພາຍໃນບ້ານ ຮ່ວມກັບທາງພະອາຈານປະລິນຍາເອກ ບຸນດອນ ລາຊະພົນ ຄະນະປະຈຳການ ອພສ ແຂວງສະຫວັນນະເຂດ, ເຈົ້າອະທິການວັດສີພິມພາມົງຄຸນ ບ້ານນາກະລາ ແມ່ນໄດ້ນຳພາພີ່ນ້ອງພໍ່ແມ່ປະຊາຊົນ ເລີ່ມລົງມືກໍ່ສ້າງທາງເບຕົງ ອອກສູ່ເສັ້ນທາງເລກທີ 13 ໃຕ້ ມາແຕ່ວັນທີ 12 ເດືອນກຸມພາ ປີ 2026 ເປັນຕົ້ນມາ, ຈົນມາຮອດປັດຈຸບັນແມ່ນສາມາດສ້າງສຳເລັດແລ້ວ, ມີຄວາມຍາວສະເລ່ຍ 540 ແມັດ, ກວ້າງ 6 ແມັດ ແລະ ມີຄວາມໜາ 16 ຊັງຕີແມັດ, ເຊິ່ງໄດ້ໃຊ້ທຶນງົບປະມານເຂົ້າໃນການກໍ່ສ້າງທັງໝົດ 450 ລ້ານກີບ, ເຊິ່ງທຶນທັງໝົດສ່ວນໜຶ່ງແມ່ນລາຍໄດ້ຈາກການເຮັດບຸນສິນກິນທານ, ງານຜ້າປ່າສາມັກຄີ, ສ່ວນໜຶ່ງແມ່ນໄດ້ຈາກການປະກອບສ່ວນນຳຜູ້ປະກອບການນັກທຸລະກິດ, ທຶນສົມທົບນຳພໍ່ແມ່ປະຊາຊົນພາຍໃນບ້ານ ແລະ ລູກຫຼານທີ່ໄປປະກອບອາຊີບທັງພາຍໃນ ແລະ ຕ່າງປະເທດ ຜູ້ລະເລັກລະໜ້ອຍຕາມແຮງສັດທາ. ໂດຍມາຮອດປັດຈຸບັນ, ການກໍ່ສ້າງເສັ້ນທາງເບຕົງຂອງພີ່ນ້ອງພໍ່ແມ່ປະຊາຊົນຊາວບ້ານນາກະລາ ອອກສູ່ເສັ້ນທາງເລກທີ 13 ໃຕ້ ຍັງຢູ່ປະມານ 90 ແມັດ ກໍຈະຈອດກັບເສັ້ນທາງເບຕົງທີ່ສ້າງສຳເລັດໃນຊຸມປີທີ່ຜ່ານມາ. ເທທາງເບຕົງມານີ້ ແຕ່ບ້ານອອກໄປຫາເສັ້ນທາງເລກ 13 ໃຕ້ເນາະ. ດຽວນີ້ກໍທາງພໍ່ແມ່ປະຊາຊົນກຳລັງສ້າງຂະບວນການເນາະ. ກໍຖ້າຍາດໂຍມບັນດາທ່ານຜູ້ໃດຢາກປະກອບສ່ວນເຂົ້າໃນການກໍ່ສ້າງເນາະ ທາງເບຕົງ ຮຽນເຊີນຈະເລີນພອນໄດ້ ປະກອບສ່ວນ ບໍ່ວ່າຈະເປັນດິນເປັນຊາຍເປັນປູນເນາະ ຊີມັງ ເຂົ້າໃນການກໍ່ສ້າງທາງເບຕົງ ຮຽນເຊີນຈະເລີນພອນໄດ້ ຮ່ວມບຸນຮ່ວມກຸສົນນຳກັນ ສ້າງທານເສີມບາລະມີ ສ້າງຖະໜົນທາງ ເດີນທາງກາງເວັນກາງຄືນ ໃນສະຫວັນນາມລູກຫຼານ ຂອງພະຍາແປງຍາໄທມະຫາງອນບຸນ ປະຕິບັດຕາມເຈດຕະນາຂອງພະເດດພະຄຸນທ່ານແດ່ ມະຫາງອນບຸນເນາະ. ໂດຍສະເພາະຄືສ້າງຫຼັງຄາ ສ້າງຖະໜົນທາງ ທີ່ນີ້ກໍຄາດໝາຍສູ້ທົນເນາະ ຈະໃຫ້ໄດ້ເກືອບປະມານ 300 ກວ່າແມັດເນາະ ຕາມແຜນທີ່ທາງຊາວບ້ານເຮົາ ແລ້ວກໍທາງສັດທາຜ່ານມາກໍໄດ້ຈາກການນຳຂອງແຂວງ ຄືຄະນະ ປສ ແຂວງ ແມ່ນຄູບາອາຈານ ແລະ ສັດທາຍາດໂຍມ ກໍໄດ້ມາປະກອບສ່ວນເຮັດຜ້າປ່າສາມັກຄີ ມາສ້າງທາດແດ່ເນາະ ສ້າງທາງແດ່ ກໍຖືວ່າຄ່ອຍເຮັດໄປເນາະ. ຍາດໂຍມເຮົາກໍ ພໍ່ແມ່ປະຊາຊົນກໍຄ່ອຍເຮັດໄປສ້າງໄປ ເທື່ອລະເລັກເທື່ອລະໜ້ອຍ ຖືວ່າມື້ໜຶ່ງກໍ 20 ປາຍຄົນເນາະ. ຍາດໂຍມເຮົາກໍໄດ້ວຽກ ໄດ້ອອກແຮງງານ ຮ່ວມແຮງຮ່ວມໃຈກັນ ສາມັກຄີກັນ.